ສະບາຍດີຕອນເຊົ້າທຸກຄົນ. ດຽວເຮົາມາຕໍ່ຫົວຂໍ້ສຸດທ້າຍຂອງ Investing Bitcoin ລະ. ໃນຫົວຂໍ້ນີ້ເຂົາບອກວ່າ ກ້າວຕໍ່ໄປຈະເປັນແນວໃດເນາະ ຂອງ Bitcoin. ແຕ່ໃນນີ້ເຂົາກໍຂຽນເລື່ອງວ່າ ນຳໃຊ້ Lightning ຫຼືວ່າ ອະນາຄົດອາດຈະມີມູນຄ່າເພີ່ມຂຶ້ນ. ດຽວໂຕໃຊ້ Lightning ນີ້ເຄີຍເຮັດວິດີໂອສອນໄປແລ້ວເນາະ ກະ ຄັນໃຜຢາກລອງຫຼິ້ນກະໂຫຼດແອັບມາໄດ້ເນາະ ທີ່ຊື່ວ່າ Wallet of Satoshi ຫຼືວ່າ WeLink ຈັ່ງຊີ້ ຫຼືອື່ນໆຫຼາຍແອັບເນາະ ກະລອງໂຫຼດມາເບິ່ງເນາະ ແລ້ວກະຄັນໃຜບໍ່ມີ ຢາກມີກະລອງສົ່ງກົດ Receive ແລ້ວກະເອົາ QR ສົ່ງໃຫ້ທາງ inbox ກໍໄດ້ເນາະ ດຽວຊິສົ່ງໃຫ້ລອງຫຼິ້ນເບິ່ງ ຄັນໃຜຢາກລອງຫຼິ້ນເບິ່ງ. ໃນມຸມມອງສ່ວນຕົວເນາະ ຄິດວ່າຖ້າໃຜຍັງບໍ່ທັນໄດ້ ເລີ່ມສຶກສາຮູ້ຈັກກັບ Bitcoin ເທື່ອເນາະ ກະລອງເປີດໃຈເບິ່ງເນາະ ແລ້ວກະລອງສຶກສາເບິ່ງເນາະ. ແຕ່ຄິດວ່າໃນອະນາຄົດ ບາງຄົນ ຖ້າວ່າເປັນ Bitcoiner ທົ່ວໄປ ເຂົາກະຊິ ເປົ້າໝາຍສູງສຸດກໍຄືເປັນເງິນ ແລ້ວກໍເປັນ mean of payment ເນາະ ກໍຄືເອົາມາໃຊ້ໃນຊີວິດປະຈຳວັນ. ແຕ່ວ່າທຸລະກຳ ຫຼືວ່າ ປັດຈຸບັນເນາະ ການທີ່ຈະເອົາມາຊຳລະ ໃຫ້ກັນແບບໄວໆນີ້ກໍສາມາດເຮັດໄດ້ແລ້ວເນາະ. ປັດຈຸບັນ ໂຕ Bitcoin ນີ້ ເຂົາເຈົ້າສາມາດທີ່ຈະພັດທະນາມາເປັນຮອດ Layer 3 ແລ້ວເນາະ. Layer 2 ກໍອາດຈະເປັນ Lightning Layer 3 ເຮົາສາມາດຊິໄປອອກ Token ເນາະ ເອົາເງິນ ເອົາ Bitcoin ຂອງເຮົາໄປແບັກ ແລ້ວເຮົາກໍອອກ Token ເອງໄດ້ເນາະ ແບ່ງຫົວໜ່ວຍໄດ້. ອັນນີ້ຄືຖ້າວ່າ ໃນຮູບແບບໃນການພັດທະນາຂອງມັນເນາະ. ແລ້ວກະລ່າສຸດກໍເຫັນຂ່າວວ່າຈະເອົາ USDT ເນຍ ຈະມາຣັນຢູ່ໃນ Network ຂອງ Lightning ເນາະ. ອັນນີ້ກະແມ່ນ ເຮົາກະຖ້າເບິ່ງຕໍ່ໄປເນາະ. ແຕ່ວ່າໃນມຸມມອງສ່ວນຕົວກະຄືຕອນນີ້ກະແມ່ນ Bitcoin ກະເປັນສິນຊັບໜຶ່ງເນາະ ທີ່ ເຮົາຄວນ ຖ້າວ່າບໍ່ທັນມີກະຄວນຈະມີຕິດໂຕໄວ້ຊະເນາະ. ອາດຈະຊື້ 50,000 ກີບ 100,000 ຫຼື ສອງສາມແສນ ແລ້ວກະແລ້ວແຕ່ເຮົາ ມີຄວາມຮູ້ກັບມັນເນາະ. ເພາະວ່າຫຍັງ? ເພາະວ່າຄຸນສົມບັດຂອງມັນມີພຽບພ້ອມທຸກຢ່າງເນາະ, ກະຄືຄ້າຍໆຄືກັບຄຳເລີຍເນາະ, ແຕ່ວ່າມັນ ຄວາມສາມາດພິເສດມັນທີ່ຢູ່ເໜືອຄຳໄດ້ ກະຄືມັນສະພາບຄ່ອງມັນສູງ, ຄວາມໝາຍວ່າມັນເຄື່ອນຍ້າຍງ່າຍເນາະ, ຄອນເວີດເປັນ ເງິນຟີແອັດໄດ້ງ່າຍ ໄດ້ໄວເນາະ. ອັນນີ້ກະຄື ຂໍ້ດີຂອງມັນເນາະ. ປັດຈຸບັນບາງປະເທດກະອອກນະໂຍບາຍເນາະ ມາວ່າ ຄວນຈະມີ ຕົວຢ່າງວ່າ ຄືດັ່ງວ່າທຣຳ ຫຼືວ່າອາເມລິກາກະ ທຣຳກະຕອນຫາສຽງເນາະ ກ່ອນອັນນັ້ນຊິມາເປັນປະທານາທິບໍດີ ກະບອກວ່າ ຊິເອົາບິດຄອຍມາເປັນຣີເສີບຈັ່ງຊີ້ເນາະ. ແຕ່ບາງປະເທດກະເລີ່ມອອກກົດໝາຍມາກຳກັບແດ່ເນາະ. ແຕ່ຖ້າເຮົາສຶກສາໄວ້ກ່ອນ ເຮົາກະຊິເຫັນໂອກາດ ແລ້ວກະຊິປະມານນີ້ເນາະ. ຝາກທຸກຄົນໄວ້ ກະລອງສຶກສາເບິ່ງເນາະ, ລອງເປີດໃຈ ແລ້ວກະສຶກສາເບິ່ງເນາະວ່າ ສຳຄັນແມ່ນໃຫ້ເຂົ້າໃຈກົນໄກຂອງລະບົບເງິນຟີແອັດກ່ອນເນາະ. ຖ້າວ່າເຮົາເຂົ້າໃຈກົນໄກປັດຈຸບັນຂອງລະບົບເງິນຟີແອັດ ເຮົາກໍຊິຢາກຫາທາງອອກທີ່ດີກວ່ານີ້ ທີ່ດີກວ່າລະບົບເງິນຟີແອັດປັດຈຸບັນນີ້ເນາະ. ລະບົບເງິນຟີແອັດມີ ການເສື່ອມຄ່າ ມີຫຍັງຕ່າງໆນານາ ຖືກຈຳກັດຕ່າງໆເນາະ. ຕົວຢ່າງເຮົາມີເງິນເຮົາເອງ ເຮົາຢາກໃຊ້ຈັ່ງຊີ້ ເຮົາຢາກຊື້ເຄື່ອງ ໂອນອອກໄປຕ່າງປະເທດ ເຮົາກໍຍັງມີຂໍ້ຈຳກັດເນາະ ປະມານນີ້. ອັນນີ້ກໍຄື ແຕ່ວ່າຄືບິດຄອຍນີ້ມັນຄ່ອນຂ້າງສະດວກເນາະ ແລ້ວກະເຮົາສາມາດ ປົກປິດຕົວຕົນ ຄວາມເປັນສ່ວນຕົວຂອງເຮົາ ເລື່ອງໄພຣເວຊີ ເຮົາກໍສາມາດເຮັດໄດ້. ອັນນີ້ຄື ສິ່ງທີ່ມັນ ໄດ້ປຽບກວ່າໂຕອື່ນເນາະ. ແຕ່ວ່າຖ້າວ່າບາງຄົນກໍຊິບອກວ່າ ເອີຍ ມັນເປັນອັນນັ້ນຂອງອາຊະຍາກອນ ຫຼືວ່າເປັນສິ່ງຜິດກົດໝາຍເນາະ. ຄືມັນເປັນພຽງສື່ກາງຊື່ໆເນາະ ສິ່ງທີ່ເອົາໄປນຳໃຊ້. ຄົນທີ່ເອົາໄປໃຊ້ສື່ອັນທີ່ມັນຜິດກົດໝາຍ ມັນກະຜິດເນາະ, ເງິນບໍ່ໄດ້ຜິດເນາະ, ພຽງແຕ່ຄົນທີ່ນຳໃຊ້ຜິດຊື່ໆເນາະ. ສະນັ້ນແຫຼະ ທຸກຢ່າງຂຶ້ນກັບຜູ້ໃຊ້. ໂອເຄ ໄປແລ້ວ ບາຍບາຍທຸກຄົນ.